ມາ ສະບາຍດີ ສະບາຍດີອ້າຍນ້ອງຊາວ PCP ລາວເບິດທຸກຄົນເນາະ. ມື້ນີ້ຊິມາຣີວິວຍິງດຣາກອນ 09 ເນາະ ໄລຍະປະມານ 76 ເນາະ 76 ແມັດນີ້ແຫຼະເນາະ. ດຽວຊິເບິ່ງກັນເລີຍວ່າກຸ້ມຈະດີປານໃດເນາະ. ທຸກຄົນເຫັນບໍ່? ໂຕນີ້ເປັນລຳສັ້ນເດີ 30 ເຊັນ ໄລຍະ 60-70 ແມັດເນາະ. ເຫັນບໍ່? ນະ ເຫັນບໍ່? ນະ ເຮົາຊິຍິງອີກປະມານສອງສາມນັດ ແລ້ວຊິມາເວົ້າກ່ຽວກັບລຳສັ້ນລຳຍາວເດີ. ເຫັນບໍ່? ນະ ເຫັນບໍ່? ນະ ເຫັນບໍ່? ໂອເຄເນາະ ຕາມນີ້ເລີຍ. ນີ້ເນາະ ດຣາກອນ 09 ລຳໂຕນີ້ 30 ປາຍເຊັນໜ້ອຍໜຶ່ງເນາະ ພໍດີຕົກນີ້ເນາະ ປະມານນີ້ແຫຼະເນາະ. ບາດນີ້ເຮົາຊິມາເວົ້າໃນຫົວຂໍ້ລຳສັ້ນກັບລຳຍາວເນາະ. ສ່ວນຫຼາຍເຮົາເຫັນອ້າຍນ້ອງຖາມ ສ່ວນຫຼາຍມີແຕ່ລຳ 50 ເຊັນ ລຳ 50 ເຊັນບໍ່ເນາະ. ທາງຮ້ານເຮົາລະບໍ່ເນັ້ນລຳຍາວເນາະ ມີແຕ່ 40 35 ລົງມາເນາະ 35 ລົງມາເນາະ. ມີແຕ່ແນວນີ້ ຢາກບອກອ້າຍນ້ອງຜູ້ທີ່ຫຼິ້ນເນາະ ສັ້ນຍາວບໍ່ສຳຄັນເທົ່າຄຸນນະພາບ ຮອບກ່ຽວ ຮອບກ່ຽວສຳຄັນສຸດ. ເຖິງເຈົ້າຊິຍາວແມັດໜຶ່ງກໍຢ່າ ຖ້າຄຸນນະພາບເຈົ້າບໍ່ໄດ້ ຮອບກ່ຽວບໍ່ເຖິງ ຄວາມໄວລູກກໍຈະບໍ່ໄດ້ຄືເກົ່າເນາະ. ເພາະສະນັ້ນ ສັ້ນຍາວ ຖາມວ່າສັ້ນຍາວນີ້ສຳຄັນບໍ່? ຍາວຈະດີກ່ອນຢູ່ບ່ອນວ່າເຮັດຄວາມໄວໄດ້. ອັນນີ້ຖ້າທຽບໃສ່ຍີ່ຫໍ້ລຳດຽວກັນເດ້ເນາະ ຍາວກໍຈະດີກ່ອນຢູ່ແລ້ວ ແຕ່ວ່າກຸ່ມນີ້ສູສີກັນ ເຖິງຊິສັ້ນກັບຍາວກໍຢ່າເນາະ. ລະທາງທີ່ດີລະ ເຮົາຊິເອົາຍາວໄປຫຍັງ? ໜຶ່ງ ໄປປ່າໄປພູໜັກ ລຳບາກ ຍາກ ຍາວເນາະ. ເພາະປັດຈຸບັນນີ້ຫຼາຍຂອບເຂດພື້ນທີ່ກໍຈະເລີ່ມເຄັ່ງຂຶ້ນມາລະເນາະ. ເພາະສະນັ້ນຮ້ານເຮົາຈະເນັ້ນລຳສັ້ນເດີ ສັ້ນສ່ວນຫຼາຍ. ແຕ່ວ່າຖ້າຈະເອົາລຳຍາວກໍໄດ້ ບໍ່ເປັນຫຍັງ ເຮົາຕາມໃຈລູກຄ້າ. ແຕ່ວ່ານີ້ເຮົາຕອບ ລູກຄ້າຖາມມາຫຼາຍວ່າສັ້ນກັບຍາວນີ້ ລູກຄ້າຫຼາຍຄົນເຂົ້າໃຈວ່າສັ້ນຈະບໍ່ແມ່ນເນາະ. ທີ່ຈິງແລ້ວບໍ່ແມ່ນເດີ ສັ້ນແມ່ນຄືກັນເນາະ ຖ້າຄຸນນະພາບມັນດີເດ້ເນາະ. ເຈົ້າຊິເອົາລຳ TK ລຳຫຍັງມາກໍຢ່າ ຂ້ອຍຕໍ່ໃຫ້ແມັດໜຶ່ງໂລດ ມາຍິງແຂ່ງກັບໂຕນີ້ 30 ເຊັນນີ້ 25 ເຊັນກໍໄດ້ ມາຍິງແຂ່ງກັບລຳຂອງຂ້ອຍໂລດເນາະ. ຄັນຜູ້ໃດວ່າລຳຍາວດີ ລຳຍາວແມ່ນນະເນາະ ບໍ່ໄດ້ກ່ຽວກັບສັ້ນກັບຍາວ. ໜຶ່ງ ຮອບກ່ຽວ ສອງ ຄຸນນະພາບເນາະ ຍີ່ຫໍ້ກ່ຽວ ທຸກຢ່າງເນາະ. ສັ້ນຍາວຖືວ່າບໍ່ມີຜົນເນາະ ບໍ່ມີຜົນຫຍັງ ມີຕັ້ງແຕ່ຄວາມໄວເທົ່ານັ້ນ ຄວາມໄວຫຼຸດລື່ນກັນເນາະ. ແນ່ນອນ ທຸກຄົນຕ້ອງເຂົ້າໃຈວ່າ ຄົນຂາຍາວແລ່ນໄວກວ່າຄົນຂາສັ້ນຢູ່ແລ້ວເນາະ. ແຕ່ວ່າອັນຜູ້ໃດຊິແລ່ນໄປໄດ້ໄກກວ່າກັນນີ້ ກໍຍັງບໍ່ຮູ້ເທື່ອເນາະ. ມັນກໍຂຶ້ນກັບຄຸນນະພາບ. ຄົນຂາສັ້ນແລ່ນຊ້າກໍແມ່ນ ແຕ່ຝຶກຝົນຕົວເອງຕະຫຼອດ ເຮັດໃຫ້ຕົວເອງມີຄຸນນະພາບ ກໍຈະໄປໄດ້ໄກກວ່າຄົນຂາຍາວເນາະ. ເພາະສະນັ້ນແລ້ວ ຂໍຕອບເລີຍ ລຳສັ້ນກັບລຳຍາວແມ່ນບໍ່ມີຜົນ ຄືກັນ ແມ່ນຄືກັນ ຄັນຄຸນນະພາບກ່ຽວດີເນາະ. ດ້ານທີສອງ ທີ່ລູກຄ້າຖາມມາວ່າ ປືນລຸ້ນໃດແມ່ນເນາະ ທັອບເອ ຫຼືວ່າແຟັກຕໍ ຫຼືວ່າແທັກຕິຄໍ ຫຼືວ່າອີ່ຫຍັງ ອາໄລທຳໄມກໍຕາມແຕ່ເນາະ. ປືນລຸ້ນບໍ່ສຳຄັນເນາະ ປືນມັນຊິແມ່ນບໍ່ແມ່ນ ມັນຢູ່ທີ່ລຳ. ຕ້ອງເຂົ້າໃຈວ່າລຳຄືຫົວໃຈຫຼັກຂອງປືນເນາະ. ຜູ້ໃດຊິຫຼິ້ນຫຍັງກໍຢ່າ ຊື້ຊຸດເຟຣມມາຫ້າຫົກຊຸດ 5-6 ລ້ານກໍຢ່າຊຸດໜຶ່ງ ແຕ່ລຳຍັງເປັນລຳຄຸນນະພາບບໍ່ໄດ້ ລຳລາຄາ 8-9 ແສນ ລ້ານໜຶ່ງ ລ້ານປາຍເນາະ. ເຖິງຊິເປັນ ເອົາ M3 ຊະ M3 ຊຸດເຟຣມຊຸດໜຶ່ງ 8 ລ້ານ 9 ລ້ານ ແຕ່ຊື້ລຳລາຄາແທນເທົ່າໃດ ລາຄາລ້ານໜຶ່ງຊະເນາະ. ແລ້ວທຽບໃສ່ຊື້ M4 M4 ລາຄາ 2 ລ້ານປາຍ 3 ລ້ານ ແຕ່ຊື້ລຳລາຄາ 5-6 ລ້ານ HW ບໍຊີ້ນະ ຈັ່ງສົມມຸດເນາະ HW ກັນພາວເວີຂອງແທ້ບໍຊີ້ນະ ຫຼືວ່າຊິເປັນຊຸບເປີເຮວີ ຈັ່ງໃດກໍບໍ່ສູ້ M4 ເນາະ. ອັນທີສອງມາລະ ໃຫ້ຄວາມສຳຄັນທີ່ສຸດກໍຄືວາວເນາະ. ວາວນີ້ຄືມັນສະໝອງຂອງປືນ ຈື່ໄວ້ເລີຍວ່າວາວຄືມັນສະໝອງຂອງປືນເນາະ. ລຳຄືຫົວໃຈຫຼັກຂອງປືນເນາະ ຈື່ໄວ້ສະເໝີ ສອງອັນນີ້ສຳຄັນທີ່ສຸດ. ສ່ວນຊຸດເຟຣມຊິຫຼິ້ນແນວໃດກໍໄດ້ຕາມງົບຂອງເຮົາເລີຍເນາະ. ຄັນງົບເຮົາບໍ່ເຖິງເນາະ ເຮົາເອົາງົບໄປທຸ່ມຊື້ລຳ ຊື້ຫົວໃຈຫຼັກຂອງປືນ ຊື້ອາໄຫຼ່ມາອັບເກຣດວາວເນາະ ຖືວ່າປືນເຮົານີ້ໄດ້ຖືວ່າ 80 ເປີເຊັນລະ. ເປັນຖັງອາລູກໍໄດ້ເນາະ ຖັງອາລູກໍໄດ້ ຕັດງົບໄປໃສ່ຊື້ລຳໂຕທີ່ລາຄາແພງກ່ອນເນາະ. ເພາະສະນັ້ນເຮົາຈະມາຕອບລູກຄ້າວ່າ ສັ້ນຍາວນີ້ບໍ່ສຳຄັນເດີ້ ຮອບກ່ຽວສຳຄັນສຸດເນາະ. ຮອບກ່ຽວສຳຄັນສຸດ ຮອບກ່ຽວຄືແນວໃດ? ສົມມຸດວ່າລຳເຮົາຍາວ 12 ເຊັນ 12 ນິ້ວເນາະ ແຕ່ວ່າເຂົາປາດກ່ຽວ 1/12 ເນາະ ກໍສະແດງວ່າປືນເຮົາຄົບຮອບກ່ຽວແລ້ວ ສະແດງວ່າຮອບໜຶ່ງແລ້ວ. ແລ້ວບັດນີ້ກົງກັນຂ້າມກັນກັບພວກລຳຍາວເນາະ ສົມມຸດວ່າ